ເຄ ທຸກຄົນເນາະ ມື້ນີ້ກັນແຫຼະທຸກຄົນ ມາຫາສາວໂສດຄືເກົ່າ ທຸກຄົນເນາະ ກໍເປັນສາວໂສດຜູ້ຈົບຜູ້ງາມຜູ້ໜ້າຕາດີທຸກຄົນ ມື້ນີ້ກໍໄດ້ ແຕ່ກໍສົງໄສວ່າເປັນຫຍັງຄືຍັງໂສດທຸກຄົນເນາະ. ເຂົ້າທັກທາຍເພິ່ນກ່ອນທຸກຄົນເນາະ. ສະບາຍດີ ສະບາຍດີເດີ ສະບາຍດີເນາະ ຄືວ່າມາພໍ້ກັນອີກຄົນມື້ນີ້ກໍໄດ້. ຢາກໃຫ້ແນະນຳໂຕແດ່ວ່າມີຊື່ວ່າຈັ່ງໃດ? ຊື່ໜູນ້ອຍ ຊື່ສາວໜູນ້ອຍ. ໂດຍ ປັດຈຸບັນມີອາຍຸຈັກປີແລ້ວ? 28 ອາຍຸ 28 ປີເນາະທຸກຄົນ. ຄືວ່າຜູ້ຈົບຜູ້ງາມອີກມື້ນີ້ ອາຍຸ 28 ປີນີ້ ຈັ່ງໃດ ເຄີຍສ້າງຄອບຄົວມາແລ້ວບໍ່? ຍັງ ຍັງບໍ່ເຄີຍແມ່ນບໍ່? ແມ່ນ. ເຄີຍລົມຜູ້ບ່າວ ຫຼືວ່າຜູ້ບ່າວຄົນທາງໃດຢູ່ບໍ່? ກະລົມຢູ່. ເຄີຍລົມຢູ່ເນາະ. ແຕ່ກໍແບບວ່າ ແບບຈັກຊິວ່າແນວໃດ ລົມບໍ່ເປັນກໍວ່າແມ່ນ. ລົມ ກໍຢາກມີຢູ່ ຮັກແບບຍາວນານນະ ຢາກ ແມ່ນ. ແຕ່ວ່າຕອນນີ້ນະ ຕົວເອງນີ້ລົມຜູ້ບ່າວບໍ່ເປັນບໍ່ ຫຼືວ່າແນວໃດ? ແບບວ່າບໍ່ຄ່ອຍເປັນປາກເປັນເວົ້າປານໃດ. ເວົ້າບໍ່ເກັ່ງ. ເວົ້າບໍ່ເກັ່ງ ເວົ້າບໍ່ເກັ່ງເນາະ ແມ່ນ ເວົ້າງ່າຍໆກໍເນາະ. ຕອບ ຖາມຄຳຕອບຄຳ ແບບວ່າເວົ້າກໍບໍ່ເປັນ ເວົ້າປາກເປັນເວົ້າປານໃດ. ກໍຖືວ່າມື້ນີ້ກໍອອກມາເປີດໃຈຫາເນື້ອຄູ່ເນາະ. ໂດຍ. ການຫາເນື້ອຄູ່ນີ້ຈັ່ງໃດ ເປີດໃຈໃຫ້ກັນ ຢາກສະໝັກໂສດບໍ່? ແມ່ນ ພ້ອມແລ້ວ ອາຍຸກໍຫຼາຍແລ້ວ. ພ້ອມແລ້ວເນາະ. ແມ່ນ. ແຕ່ຖ້າວ່າມີຄົນເຂົ້າມາລົມມາຈີບ ຊິສຶກສາເບິ່ງໃຈກັບເພິ່ນດົນບໍ່? ແມ່ນ. ຊິເບິ່ງໃຈກັນດົນປານໃດກັບຜູ້ບ່າວ? ກໍບໍ່ດົນ ຖ້າວ່າໂອເຄນະ ບໍ່ໃຈຮ້ອນ. ຖ້າວ່າຄ່ອຍລົມກັນໄປ ໄດ້ເບິ່ງໃຈກັນໄປເລັກໆນ້ອຍໆເນາະ. ແມ່ນ ບໍ່ແມ່ນວ່າຊິບັງຄັບກັນດຽວນີ້ດຽວນີ້ຫັ້ນນະ. ລົມກັນໄປ ເຂົ້າໃຈກັນ ໃຫ້ຕ່າງຄົນຕ່າງຝ່າຍມີຄວາມພ້ອມເນາະ. ຖ້າວ່າເຈົ້າພ້ອມຂ້ອຍພ້ອມກໍຈູງມືກັນເຂົ້າຄວາມຝັນໄດ້ບັດນີ້. ເຫັນແຕ່ເຂົາເຈົ້າແຕ່ງງານໝົດປີເລີຍ ຂອງອັນຕັດແຕ່ຊຸດເດ້ ກັບເຮັດອັນຊຸດແຕ່ງງານ ເປີດໃຫ້ເຊົ່ານຳເດ້ ເຫັນອັນຢູ່ຝັ່ງໄທເພິ່ນຄວາມມາແຕ່ງງານຢູ່ພີ້ກໍຫຼາຍວ່າຊີ້ນະ. ໂດຍ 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 ກໍເລີຍຢາກຈັດງານຕົວເອງເບິ່ງສັກງານເນາະ. ແມ່ນ ຊຸດກໍມີແລ້ວ. ໂອ້ ຕຽມຊຸດຮຽບຮ້ອຍແມ່ນບໍ່? ແມ່ນ ເປີດຮ້ານເຊົ່າຊຸດເດ້ ຊຸດແຕ່ງງານ. ຄືເປັນຮ້ານຕັດຫຍິບເສື້ອຜ້າແມ່ນບໍ່ນີ້? ແມ່ນ. ຂອງສາວນ້ອຍເອງແມ່ນບໍ່? ແມ່ນ. ໂອ້ ເຮັດອັນນີ້ມາ ອາຊີບນີ້ມາໄດ້ຈັກປີແລ້ວ? ອັນຕັດຫຍິບ 5-6 ປີແລ້ວ ແຕ່ວ່າມາເປີດຮ້ານເຊົ່າຊຸດນະ ຫາກໍໄດ້ປີໜຶ່ງ. ເປັນຈັ່ງໃດ ຄົນມາເຊົ່າມາ ລູກຄ້າຫຼາຍບໍ່ດຽວນີ້? ກະຄົນຫາກໍເລີ່ມຮູ້ຈັກ ວ່າຊິລອງເບິ່ງອີກປີໜຶ່ງ. ອໍ 2 ປີ ຄັນເປັນແນວໃດກະ ຄັນວ່າບໍ່ໄປບໍ່ມາກະຊິກັບມາຫຍິບເຄື່ອງຄືເກົ່າ. ເຄື່ອງກະຫຍິບຢູ່ ແຕ່ມັນຫຼາຍວັກນະ ກະເລີຍເຮັດບໍ່ໄດ້ເຕັມທີ່ ຫຍິບເຄື່ອງກະເລີຍວ່າອີກປີໜຶ່ງ. ການທົດລອງເນາະ. ແມ່ນ ເພື່ອຄົນຊິຮູ້ຈັກ ຄົນຍັງບໍ່ຮູ້ຈັກຫຼາຍ ກະເລີຍອັນອາໄສແບບວ່າຊ່າງແຕ່ງໜ້າ ແບບວ່າອາໄສຕົວແທນ ເຮົາໃຫ້ຄົນອື່ນແບບໂປຣໂມດໃຫ້ແບບຊີ້ນະ. ແນະນຳໃຫ້ເນາະ. ແມ່ນ. ອັນນີ້ຄືວຽກໜ້າທີ່ການງານຂອງເພິ່ນເນາະ ຊິມາຖາມເບິ່ງຫົວໃຈເພິ່ນນີ້ແຫຼະ ຄືສາວນ້ອຍອາຍຸ 28 ປີເນາະ ຖ້າວ່າຈະສ້າງຄອບຄົວ ຫຼືຢາກໄດ້ສາມີ ຊິເອົາອາຍຸຫຼາຍປານໃດ? ອັນຢາກໄດ້ຜູ້ໃຫຍ່ກວ່າ. ຜູ້ໃຫຍ່ກວ່າ. ແມ່ນ. ຢ່າງເຊັ່ນ 30 ຂຶ້ນໄປໄດ້ບໍ່? ແມ່ນ ແມ່ນ. 30 ຂຶ້ນໄປ ຈະ 40 50 ນີ້ກໍໄດ້ແມ່ນບໍ່? ໂດຍ. ພໍ່ຮ້າງພໍ່ໝ້າຍກໍຊິຮັບໄດ້ເບິ່ງໄດ້? ໄດ້. ດີເນາະ. ແມ່ນ. ວ່າທາງສາວນ້ອຍນີ້ບໍ່ເຄີຍສ້າງຄອບຄົວ ເຄີຍມີແຟນບໍ່? ເຄີຍມີ. ເຄີຍມີເນາະ. ແມ່ນ. ຢູ່ເປັນໂສດມານີ້ດົນປານໃດ? ເປັນປີແລ້ວ. ປີແລ້ວ. ແມ່ນ. ແລ້ວກໍຊ່ວງເຮັດວຽກກໍບໍ່ເຫງົາປານໃດ ຊ່ວງເຮັດວຽກກໍມີແຕ່ຫຸ້ນເລື່ອງວຽກ ຊ່ວງນີ້ກໍຮູ້ສຶກວ່າແບບເຫງົາ ແບບວ່າມັນງຽບຫັ້ນນະ ມັນບໍ່ມີລູກຄ້າແດ່ ແລ້ວກໍມັນກໍງຽບແດ່ ຢູ່ກັບຕົວເອງ ແລ້ວກໍມີຄວາມຄິດແລ້ວ ມັນກໍຄິດແລ້ວ ບັດນີ້ວ່າຢູ່ຜູ້ດຽວ. ມີວຽກເປັນໝູ່ກັນເນາະ ມີຜູ້ບ່າວ ມີຄົນລົມ. ແມ່ນ ແບບຄ່ຳມາແລ້ວກໍແບບງຽບຫັ້ນນະ. ໂດຍ ໂດຍ ຈັ່ງໃດຖ້າຫາກວ່າໄດ້ສະຫຼະໂສດເນາະ ແບບໃຜສັກຄົນ ຕ້ອງໃຫ້ເພິ່ນມາຢູ່ນຳເຮົາບໍ່ ຫຼືວ່າເຮົາໄປຢູ່ນຳເພິ່ນກໍໄດ້? ໄປຢູ່ພຸ້ນກໍໄດ້ແບບຊີ້ນະ ແຕ່ວຽກຕົງນີ້ເຮົາມີເຄື່ອງຢູ່ແລ້ວເດ້ ແລ້ວກໍມີຕົວແທນ ມີສາຂາຫຼາຍຢູ່ ແລ້ວເຮົາສາມາດໄປໃສກໍໄດ້. ໂອ້ ດີເນາະ ເນາະ. ແມ່ນ. ຢ່າງເຊັ່ນ ຢ່າງແບບໄປຢູ່ນຳສາມີ ຢ່າງເຊັ່ນຝັ່ງໄທນີ້ໄປໄດ້ບໍ່? ໄດ້. ໄດ້ຄືກັນເນາະ. ຢາກໄປແຕ່ດົນແລ້ວ ປວດຢູ່ໃດ໋ ຢາກໄປຫາ ຢາກເຫັນນັ້ນເຫັນນີ້ຫັ້ນນະ ຢາກໄປບ່ອນນັ້ນບ່ອນນີ້ ຍັງບໍ່ເຄີຍອອກເດ້. ບໍ່ເຄີຍໄປທາງໃດເລີຍບໍ່? ແມ່ນໆ ກໍເລີຍວ່າ ຢາກອອກໄປຂ້າງນອກແດ່ ຢາກອອກໄປສູ່ໂລກພາຍນອກ ຢາກເຫັນຫຼາຍສິ່ງຫຼາຍຢ່າງ ຢູ່ແຕ່ເຮືອນ. ທີ່ຜ່ານມານີ້ເປັນໃດ ບໍ່ມີໂອກາດໄດ້ໄປບໍ່ ຫຼືວ່າໃດ? ບໍ່ມີໂອກາດໄດ້ໄປ ກໍຢູ່ເຮືອນແດ່ ຊ່ວງນີ້ກໍແບບຫຍັງກໍບໍ່ຄືເກົ່າເດ້ ແບບແມ່ກໍເສຍແລ້ວ ກໍຊິເຫຼືອແຕ່ພໍ່ແບບຊີ້ນະ. ໂດຍ ໂດຍ ໂດຍ. ອີ່ຫຍັງກໍບໍ່ຄືເກົ່າ ອີ່ຫຍັງກໍປ່ຽນໄປໝົດຫັ້ນນະ ເຮົາກໍຕ້ອງຄິດແນວໃໝ່ ປ່ຽນແນວຄິດໃໝ່ແບບຊີ້ນະ ເຮົາຊິຢູ່ແຕ່ບ່ອນເກົ່າກໍບໍ່ໄດ້ແບບຊີ້ ເຮົາກໍຢາກອອກໄປຫາປະສົບການແດ່ ອອກໄປໂລກພາຍນອກແດ່ແບບຊີ້ ຈຶ່ງຮູ້ຫຼາຍຢ່າງ. ໂດຍ ຄົນເນາະ ກໍຄືນີ້ແຫຼະ ເລື່ອງລາວຂອງສາວໂສດເຮົາໃນມື້ນີ້ທຸກຄົນເນາະ ໃນໃຈນີ້ຢາກໄປຝັ່ງໄທເນາະ ເນາະ ຢາກໄປທ່ຽວບໍ່ ຫຼືວ່າໄປສ້າງຄອບຄົວເພິ່ນກໍໄດ້ເນາະ. ແມ່ນ ຢາກໄປເຫັນນັ້ນເຫັນນີ້ຫັ້ນນະ ວ່າເປັນແນວໃດ ຢາກຮູ້ຈັກຄົນຫຼາຍຂຶ້ນແບບຊີ້. ຖ້າວ່າເລື່ອງການໄປໄທເນາະ ຖ້າເກີດວ່າມີໜຸ່ມໂສດເພິ່ນເຫັນຄລິບນີ້ແລ້ວ ເຫັນສາວນ້ອຍເພິ່ນຢາກມາໄທແດ່ ເພິ່ນຢາກອາສາພາໄປທ່ຽວ ສາວນ້ອຍຊິວ່າແນວໃດ? ໄປ. ໄປແມ່ນບໍ່? ໄປ ກໍໄປນຳດຽວກັນ ທຳອິດກັນ ຮູ້ຈັກຫຍັງເດ້. ໄປຄົນດຽວກໍບໍ່ໄດ້ອີກ. ແມ່ນ ເຮົາຍັງບໍ່ ໄປນຳເນາະ. ແມ່ນ. ຢ່າງເຊັ່ນ ຢ່າງແລກກໍໃຫ້ຄົນໃນເຮືອນໄປນຳເນາະ. ແມ່ນ. ເພາະວ່າເພື່ອຄວາມສະບາຍໃຈຂອງເຮົາ ການທີ່ວ່າເຮົາກໍບໍ່ເຄີຍເຫັນ ບໍ່ເຄີຍຮູ້ຈັກກັນມາເນາະ ວ່າຊັ້ນເນາະ. ແມ່ນ. ເຮົາຮູ້ຈັກກັນໃນຊ່ວງນີ້ແຫຼະ ແຕ່ປັດຈຸບັນນີ້ຢູ່ເຮືອນຢູ່ຊານຢູ່ຈັກຄົນ? ຢູ່ກັບພໍ່ ກັບພໍ່ ເອື້ອຍກໍມີຄອບຄົວ ມີລູກມີຫຍັງ ແບບເພິ່ນກໍຄອບຄົວເພິ່ນຫັ້ນນະ ເພິ່ນກໍຄອບຄົວໜຶ່ງແຫຼະເນາະ ເພິ່ນກໍຢູ່ກັບລູກກັບຫຍັງເພິ່ນໄປຫັ້ນນະ ເຮົາກໍຢູ່ກັບພໍ່. ແມ່ນ. ໃນເລື່ອງນີ້ ສະເປັກຂອງສາວນ້ອຍເນາະ ແບບເຫັນແລ້ວ ຜູ້ຊາຍເຫັນແລ້ວມັກຫັ້ນນະ ມີບໍ່ ເປັນແບບໃດ ຕ້ອງເປັນຄົນແບບໃດ? ຂໍແຕ່ວ່າເປັນຜູ້ໃຫຍ່ແດ່ແບບຊີ້ນະ ແບບເວົ້າລົມກັນໂອເຄແບບຊີ້ນະ. ສຳຄັນຄືເປັນຜູ້ໃຫຍ່. ແມ່ນ. ແບບເວົ້າຄຳໃດກໍໃຫ້ໄດ້ຄຳນັ້ນເນາະ ມີສັດຈະກັນເນາະ. ໂດຍ. ເປັນຜູ້ໃຫຍ່ ເປັນຜູ້ນຳເນາະ. ໂດຍ. ວ່າສາມາດເປັນຫົວໜ້າຄອບຄົວຫັ້ນແຫຼະເນາະ. ແມ່ນ. ແບບເມື່ອຍແລ້ວເພິ່ງພາແຕ່ຕົວເອງມາຕະຫຼອດ ຢາກໄດ້ຄົນດູແລຄືກັນແບບຊີ້ນະ. ຖ້າເກີດມີຜູ້ແບບພ້ອມທີ່ຈະດູແລແລ້ວ ສາວນ້ອຍຊິປະບໍ່ງານ? ອັນນີ້ຫາ ແບບວ່າເຮົາສ້າງໄວ້ແລ້ວແລ້ວນະ ໂອເຄແລ້ວແບບຊີ້ ເຮົາສາມາດໄປໃສກໍໄດ້ ເພາະວ່າເຄື່ອງມັນມີແລ້ວ ມີແຕ່ຮອດຍາມແລ້ວກໍອອກງານແບບຊີ້ນະ ເຮົາບໍ່ຈຳເປັນຕ້ອງຢູ່ຮ້ານກໍໄດ້ ມີແຕ່ວ່າເລືອກສີນັ້ນສີນີ້ແບບຊີ້ ເຮົາສ້າງມາໄດ້ເຄິ່ງໜຶ່ງແລ້ວ. ໄດ້ເຄິ່ງໜຶ່ງແລ້ວຕອນນີ້. ແມ່ນ ຍັງອີກປີໜຶ່ງ ຕັ້ງຄວາມຫວັງໄວ້ ຄັນວ່າ ຖ້າໃນກໍລະນີແບບວ່າຢູ່ຝັ່ງໄທສົນໃຈນີ້ກະໄປໄດ້ບໍ່ ກັບເຄື່ອງ ກ່ຽວກັບເຄື່ອງ? ໄດ້ ເພາະວ່າທຸກມື້ນີ້ຫາຝາກລົງທຸກແຂວງເລີຍເດ້ ຊຸດແຕ່ງງານ ແລ້ວກະຖ້າວ່າຊ່າງຕັດໃໝ່ກະຝາກໄປໄດ້ ແຕ່ຊ່າງຕັດເບີນັ້ນເບີນີ້ ຄືວ່າແຫຼະ ຢູ່ຝັ່ງໄທດຽວນີ້ເພິ່ນມາແຕ່ງງານກັນຫຼາຍ ຄົນລາວໄປທຳງານຢູ່ໄທ ແລ້ວກະຂ້າມມາແຕ່ງງານ ແລ້ວກະກັບໄປທຳງານຄືເກົ່າແບບຊີ້ນະ. ສ່ວນຫຼາຍເຂົາປ່ຽນໃໝ່ໝົດເລີຍ ອີ່ຫຍັງກໍບໍ່ຄືເກົ່າ ແຕ່ກີ້ຫາຕັດ ດຽວນີ້ຫາເຂົາປ່ຽນມາເຊົ່າເອົາ ສະດວກສະບາຍ. ເຊົ່າຊຸດໜຶ່ງຫຼາຍປານໃດ? ກະບໍ່ແພງ ເລີ່ມຕົ້ນ 100,000 500,000 ແບບຊີ້ນະ ມາຍິກມາຍ່ອຍຂຶ້ນໄປ ອີງຕາມ. ແຕ່ວ່າເລີ່ມຕົ້ນ ແຕ່ວ່າຜູ້ທີ່ແບບເຊົ່າຊຸດນີ້ເສີມຫຍັງແດ່ຈັ່ງຊີ້ແມ່ນບໍ່? ແມ່ນ. ເສີມຫຍັງແດ່ເນາະ? ມັນມີລາຄາແບບທຳມະດາ ແລ້ວກະແບບງາມ ແບບໂອເຄ ແບບຊີ້ ອີງຕາມມັກ ອີງຕາມລູກຄ້າມັກ ເພິ່ນຊິເລືອກເອົາເອງ ຜູ້ໃດມີງົບໜ້ອຍ ຫຼືງົບ ແມ່ນໆ ຕາມຄວາມເໝາະສົມເລີຍ. ລ້ວກະມັນເປັນຂອງເຮົາເອງນີ້ ແບບເບິ່ງຄົນເຮົາພໍຫຼຸດໄດ້ກໍຫຼຸດແບບຊີ້ນະ ຊ່ວຍກັນ ເຮົາບໍ່ຈຳເປັນຕ້ອງເອົາລາຄາເຕັມແບບຊີ້ນະ ມັນເປັນຊຸດເຮົາເອງ ເຄື່ອງເຮົາເອງ. ຊິຖາມເລື່ອງກ່ຽວກັບໜຸ່ມໆເນາະ ໃນກໍລະນີທີ່ວ່າເພິ່ນອາດຈະກິນເຫຼົ້າເມົາສູບຢານີ້ ຊິຄຸຍໄດ້ຢູ່ບໍ່? ໄດ້. ໄດ້. ໄດ້ ໄດ້. ດື່ມໄດ້ຢູ່ເນາະ. ແມ່ນ. ແຕ່ສາວນ້ອຍໃນຄວາມເປັນໂຕນີ້ກິນຢູ່ບໍ່ເຫຼົ້າເບຍ? ບໍ່ ກິນແຕ່ກາເຟຢ່າງດຽວ. ກິນແຕ່ກາເຟຢ່າງດຽວ. ກາເຟນົມ ແບບກາເຟເຢັນ. ແຕ່ວ່າພວກແອລກໍຮໍນີ້ບໍ່ຕ້ອງເລີຍ? ແມ່ນ ບໍ່ ບໍ່ໄດ້ສຳຜັດເລີຍນະ. ບໍ່ໄດ້ສຳຜັດເລີຍ ບໍ່ຮູ້ລົດຊາດເລີຍ. ບໍ່ ບໍ່. ແຕ່ຖ້າວ່າຜູ້ຊາຍເພິ່ນກິນນີ້ກໍໄດ້ຢູ່ເນາະ? ໄດ້. ກໍບໍ່ໄດ້ຫ້າມເນາະ. ແມ່ນ. ເຮົາບໍ່ກິນຄືກັນແລ້ວກໍບໍ່ຕ້ອງກິນ. ຖາມແບບນີ້ໄດ້ ແບບ ໂອ້ ສາວນ້ອຍແບບຄືຜູ້ຈົບຜູ້ງາມເນາະ ກໍຢາກມາຫາມາຢ້ຽມມາຢາມຢູ່ໃນບ້ານ ຢາກມາເບິ່ງຄວາມເປັນຈິງ ກໍຊິມາ ມາໄດ້ ຖ້າບໍ່ລັງກຽດຫັ້ນນະ ມາໄດ້ ຍິນດີຕ້ອນຮັບ. ໃນການທີ່ວ່າເພິ່ນຊິມາຫາເຮົາໄດ້ ຕ້ອງຄຸຍກັບເພິ່ນກ່ອນບໍ່ ຫຼືວ່າແບບຢາກມາຫາກ່ອນຄຸຍໄດ້ບໍ່? ອີງຕາມເບິ່ງຕົວຈິງກ່ອນ ຖາມເບິ່ງກ່ອນ ວ່າເພິ່ນຢາກມາຢ້ຽມມາຢາມກໍໂອເຄ ແບບຊິບໍ່ເປັນຫຍັງຫັ້ນນະ ຢາກເປັນອ້າຍເປັນນ້ອງກັນຫັ້ນນະ ແບບວ່າບໍ່ແມ່ນເປັນຊູ້ເປັນແຟນ ເພິ່ນຢາກມາຢ້ຽມກໍມາເບິ່ງກໍໄດ້. ໂດຍ. ເພິ່ນຢາກມາຮູ້ຈັກ ຈັກ ຫຼືວ່າຢາກເຫັນຄວາມການຢູ່ຄວາມເປັນຈິງເນາະ. ແມ່ນ ຢາກລຶ້ງເຄີຍໄວ້ ມື້ໜ້າມື້ໃນເພິ່ນຢາກມາຫຼິ້ນກໍມາແບບຊີ້ນະ ເນາະ. ຮ້ານກໍຢູ່ແຄມທາງເນາະ ໄປ ໂດຍ ກາຍມາແວ່ໄດ້ເນາະ. ໂດຍ. ເປັນຈັ່ງໃດ ປີນີ້ເຮັດໄຮ່ເຮັດນາບໍ່ ເປັນຈັ່ງໃດ? ເຮັດຄືເກົ່າ. ຄືເກົ່າ. ຄືເກົ່າ ແຕ່ວ່າບໍ່ຄ່ອຍ ແຕ່ເກົ່າຫາດຳເອົາ ປີນີ້ຫວ່ານ ຫວ່ານແດ່ ດຳແດ່ ບ່ອນເຮືອນນີ້ດຳເອົາ ບ່ອນໄກນີ້ຫວ່ານເອົາ ມັນ ບ່ອນເຮືອນນີ້ມັນໃກ້ ມັນສະດວກເນາະ. ແມ່ນໆ. ບ່ອນໃກ້ກໍຫວ່ານເອົາ ມັນກໍແລ້ວໄວເນາະ. ແມ່ນ ເຮັດນາຄືເກົ່າ. ໂດຍ ກໍຖືວ່າມື້ນີ້ກໍມາເປີດໃຈຢາກສ້າງຄອບຄົວເນາະ. ໂດຍ. ຄວາມທີ່ວ່າອາຍຸມັນກໍຫຼາຍແລ້ວ ອີງຕາມເນາະ ການທີ່ຈະສະຫຼະໂສດວ່າຊິຕົກລົງກັນ ເບິ່ງກັນ ຫຼືວ່າລົມກັນອີກຈັກເດືອນຈັກວັນເນາະ. ໂດຍ. ຖ້າເຂົ້າໃຈກັນໄວກໍໄດ້ສ້າງໄປນຳກັນເນາະ ໄດ້ສ້າງກັນໄວວ່າງ່າຍກັນ. ໂດຍ. ຂໍ້ຫ້າມຄວາມໝາຍກໍຮັບໄດ້ເບິດບໍ່? ຮັບໄດ້. ບໍ່ລັງກຽດເພິ່ນບໍ່? ບໍ່ ຂຶ້ນຢູ່ທີ່ວ່າເຮົາລົມກັນໂອເຄແບບຊີ້ນະ. ໂດຍ ຄືໜ້າຕາເພິ່ນເຈົ້າກໍບໍ່ໄດ້ຈຳກັດບໍ່? ບໍ່. ກ່ຽວກັບໜຸ່ມໆນີ້ບໍ່ຄ່ອຍມີຂໍ້ຕິເນາະ. ແມ່ນ ຂໍແຕ່ວ່າແບບດຸໝັ່ນອີ່ຫຍັງຫຼາຍໆຢ່າງ ເບິ່ງຫຼາຍໆຢ່າງ. ຂະຫຍັນເນາະ. ແມ່ນ. ຈັກແນວຈັກສ້າງວ່າງ່າຍ ເນາະ. ແມ່ນໆ ເປັນຄົນເຮັດວຽກກໍເລີຍວ່າຢາກໄດ້ອັນຜູ້ທີ່ວ່າແບບເຮົາລົມກັນເຂົ້າໃຈຫັ້ນເດ ແລ້ວແບບເຮົາຊິພາກັນເຮັດຫຍັງ ເຮັດຫຍັງ ຕໍ່ໄປເຮົາຊິວ່າຫາຄົນມາແບບຊ່ວຍຄິດຊ່ວຍສ້າງຫັ້ນແຫຼະ ວ່າເຮົາຊິເຮັດແນວໃດຕໍ່ຫັ້ນນະ ອາຍຸກໍຫຼາຍເດ້ ຢາກຫາແນວໝັ້ນຄົງ ຢາກເຮັດແນວມັນໝັ້ນຄົງວ່າຊີ້. ກໍຄືສາວໜູນ້ອຍນີ້ກໍປີທີ່ແລ້ວເນາະ ກໍເຄີຍອອກຄລິບຢູ່ເນາະ. ແມ່ນ. ໃນຊ່ວງນັ້ນກໍມີບໍ່ຄົນທີ່ເຂົ້າມາຈີບ? ບໍ່ ສ່ວນຫຼາຍເຮົາອອກຄລິບແຕ່ເທື່ອຫາບໍ່ຄ່ອຍມີປານໃດ. ແມ່ນ ບໍ່ຄ່ອຍແບບອັນ ບໍ່ຄ່ອຍມີຄົນມັກວ່າຊັ້ນ ຄ່ອຍປານໃດ ກໍເລີຍບໍ່ຄ່ອຍໄດ້ອັນ ແບບວ່າມີຄູ່ນຳເຂົາຈັກເທື່ອ ຍ້ອນແບບນີ້ ຍ້ອນວ່າບໍ່ມີຄົນເຂົ້າມາຫາແດ່ ກໍສ່ວນໜຶ່ງ. ຖ້າເປີດໃຈໄປນີ້ ຖ້າວ່າເນາະ ຖ້າມີຄົນເຂົ້າມາລົມມາຈີບ ຊິມີເວລາລົມກັບເພິ່ນບໍ່? ມີ ເພາະວ່າຊ່ວງນີ້ຄືມີເວລາ ເວລາຫຼາຍຊ່ວງນີ້ເນາະ. ແມ່ນໆ ມັນວ່າງ່າຍ ມັນໝົດຊ່ວງງານດອງເລີຍ ຊ່ວງເຂົ້າພັນສາ. ຖ້າວ່າຊ່ວງມີງານດອງນີ້ຄືຊິຫາເວລາວ່າງຍາກເນາະ. ແມ່ນ. ຄືວ່າແຫຼະທຸກຄົນເນາະ ການເປີດໃຈກໍບໍ່ແມ່ນວ່າ ເອົາແມ່ນຄຳວ່າສາວສະຫຼະໂສດ ຄົນມີແຕ່ວ່າຢາກ ແຕ່ມັກແລ້ວຢາກມາຂໍໂລດສ່ວນຫຼາຍເນາະ. ຄວາມສະຫຼະໂສດກໍແມ່ນຢູ່ ຄືຄວາມທີ່ວ່າ ແຕ່ຄວາມຈະມີຄູ່ເນາະ ແຕ່ ານຈະມີຄູ່ ເຮົາຕ້ອງໄດ້ໂອ້ໄດ້ລົມກັນ ແລ້ວກໍສຶກສາກັນເນາະ ເພາະວ່າເລື່ອງແຕ່ລະເລື່ອງນີ້ມັນກໍ ມັນຊິບໍ່ຕົງກັນເບິດທຸກຢ່າງເນາະ. ແມ່ນ. ບາງທີຝ່າຍຊາຍກໍເປັນແນວນັ້ນ ຝ່າຍຍິງກໍເປັນແນວນີ້ ແຊກັນໄປນະ. ອັນນີ້ຢາກຝາກເຖິງໜຸ່ມໆເພິ່ນຫັ້ນແຫຼະ ເພາະໜຸ່ມໆສ່ວນຫຼາຍເຂົາໃຈຮ້ອນ ຄືເປັນສາວທີ່ເປີດໃຈ ແລະ ເປັນສາວທີ່ໜ້າຕາດີ ໜຶ່ງມາກໍຢ້ານວ່າຫຼາຍຄົນເຂົ້າມາຫານະ. ອໍ ມັນເປັນການວ່າ ຄັນວ່າຊັກຊ້າ ຢ້ານບໍ່ທັນໜຸ່ມທາງນັ້ນ ຢ້ານບໍ່ທັນໜຸ່ມທາງນີ້ຫັ້ນນະ ມັນຈະເປັນແບບນີ້. ມັນແມ່ນໃຊ້ທາງລັດໃນການທີ່ວ່າຈະມາໝັ້ນມາໝາຍໄວ້ເລີຍຫຼາຍ. ອັນນີ້ຄືແບບວ່າວິທີຂອງໜຸ່ມໂສດ ແຕ່ວ່າວິທີຂອງສາວໂສດນີ້ຄືຢາກເບິ່ງໃຈກັນເນາະ. ໂດຍ. ສຶກສາເບິ່ງກັນ ຢ່າງໜ້ອຍກະເດືອນ 2 ເດືອນ 3 ເດືອນກໍວ່າກັນໄປເນາະ. ໂດຍ. ຖ້າວ່າຕ່າງຝ່າຍຕ່າງໂອເຄກັນ ຄວາມສະໜັບສະໜູນ ຈັ່ງວ່າກັນໃນຈຸດນັ້ນ. ຄືປັດຈຸບັນນີ້ກໍມີອາຊີບດຽວຢູ່ບໍ່ທີ່ສາມາດເຮັດ? ແມ່ນ ຫຍິບເຄື່ອງ ຫຍິບເຄື່ອງກັບວຽກໃນເຮືອນ ວຽກໃນເຮືອນຊິຫຼາຍແດ່ຊ່ວງນີ້. ເປັນຫຍັງ ລ້ຽງໄກ່ບໍ່? ແມ່ນໆ. ສັດລ້ຽງມີຈຳພວກໃດ ສັດລ້ຽງ? ມີອັນ ແບບສານຕໍ່ອັນສິ່ງທີ່ແມ່ລ້ຽງມາຫັ້ນແຫຼະ ເຮົາກໍດູແລກັບຢ້ານພໍ່ເຫງົາແບບຊີ້ນະ ເຮົາກໍຫານັ້ນຫານີ້ມາໃຫ້ເພິ່ນຢູ່ນຳເພິ່ນຫັ້ນເດ. ຕອນຢູ່ກາງເວັນເພິ່ນຊິຢູ່ອັນ ຢູ່ລຸ່ມພຸ້ນ ຢູ່ນາຫັ້ນແຫຼະ ເຮົາກໍຫາປູກນັ້ນປູກນີ້ໃຫ້ມັນເປັນຕາຢູ່ ອັນໃດເພກໍປົວແປງເອົາ ແລ້ວກໍຫາສັດລ້ຽງມາລ້ຽງ ຢ້ານພໍ່ເຫງົາກໍສ່ວນໜຶ່ງ ເຮົາກໍຕ້ອງເບິ່ງພໍ່ນຳຫັ້ນນະ ແບບເພິ່ນແນມໄປທາງໃດກໍແບບມີນັ້ນມີນີ້ໃຫ້ເພິ່ນແຍງ. ເປັດໄກ່ ຫຼືວ່າພໍໄດ້ເບິ່ງເພື່ອເປັດເພື່ອໄກ່ໄປ ເບິ່ງເປັດເບິ່ງໄກ່ນັ້ນເນາະ. ແມ່ນ. ພະຍາດທາງພໍ່ບໍ່ໄດ້ຢູ່ຫຼາຍປານໃດ? ກໍຫຼາຍເຕີບ. ຫຼາຍເຕີບ. ແມ່ນ. ຈຳບໍ່ໄດ້ ບໍ່ຈັກເລີຍເນາະ. ແມ່ນ ແຕ່ວ່າເຮົາ ບາງເທື່ອເຮົາກໍສັງເກດເບິ່ງພໍ່ ວ່າພໍ່ເຮົາກໍແບບເພິ່ນກໍແບບປ່ຽນໄປຫຼາຍແລ້ວແບບຊີ້ນະ ເຮົາກໍມານັ່ງຄິດເບິ່ງ ແຕ່ເກົ່າເຮົາກໍເຮັດແຕ່ວຽກເນາະ ແຕ່ວ່ານີ້ພໍ່ເພິ່ນກໍບໍ່ຄ່ອຍຄືເກົ່າປານໃດແບບຊີ້ນະ. ຕາມໄວ. ແມ່ນໆ ຍ່າງກໍຊ້າລົງ ອີ່ຫຍັງກໍເພິ່ນກໍປ່ຽນໄປໝົດແບບຊີ້ນະ. ຕາມໄວຂອງອາຍຸຫຼາຍເນາະ. ແມ່ນ. ແຕ່ວ່າເພິ່ນບໍ່ໄດ້ມີໂລກປະຈຳໂຕ? ເພິ່ນກິນຢາປະຈຳ ເພິ່ນຊິປວດແຂ້ງປວດຂາ ເພິ່ນນີ້ເພິ່ນຊິມີອັນ ແບບວ່າເພິ່ນຊິໄປຫາໝໍຕະຫຼອດເດ້. ແມ່ນ ແຕ່ວ່າເພິ່ນກິນຢາປະຈຳ ແຕ່ວ່າເພິ່ນມັກເປັນນັ້ນເປັນນີ້ແດ່ແບບຊີ້ນະ. ປວດເຂົ່າ ປວດຕາມຕົນຕາມໂຕເນາະ. ແມ່ນ ບັດແມ່ເພິ່ນວ່າແຂງແຮງເດ້ ແມ່ເພິ່ນແຂງແຮງ ບໍ່ເຈັບບໍ່ເປັນຫຍັງ ແຕ່ວ່າບັດ ຕອນຍາມນຳຕອນເສຍເພິ່ນບໍ່ໄດ້ເປັນຫຍັງ? ບໍ່. ວູບບາດດຽວເລີຍບໍ່? ເພິ່ນນອນ ເພິ່ນນອນກາງຄືນເດ້. ໂອ້ ຫຼາຍຄົນຫຼາຍເປັນເນາະ ຄືແບບນອນກາງຄືນແລ້ວເພິ່ນໄປເລີຍບໍ? ແມ່ນໆ ແຕ່ວ່າມັນກະດົນແລ້ວ ເຮົາກະຍັງແບບຕັ້ງສະຕິໄດ້ແລ້ວຕອນນີ້ຫັ້ນນະ ເຮົາຈຶ່ງບໍ່ສາມາດເວົ້າແບບນີ້ໄດ້ ຈຶ່ງສາມາດເວົ້າເຖິງເພິ່ນໄດ້ຫັ້ນ ມັນກະດົນເຕີບແລ້ວເນາະ ຄັນບໍ່ຊ່ວງແລກໆກະ ເວົ້າບໍ່ອອກເນາະ. ແມ່ນໆ ຊ່ວງນີ້ເຮົາກະເຂັ້ມແຂງອີ່ຫຍັງຂຶ້ນ ແບບເຮົາຕ້ອງແບບເຮົາຜ່ານອີ່ຫຍັງມາຫຼາຍແລ້ວ ແມ່ນ ເຮົາຕ້ອງເຂັ້ມແຂງອີ່ຫຍັງຫຼາຍໆຢ່າງ. ໂອເຄ ສູ້ໆຕໍ່ເນາະ. ແມ່ນໆ ດູແລພໍ່ຕໍ່. ແມ່ນ ໂຟກັສທີ່ພໍ່ຢ່າງດຽວ. ຈັ່ງໃດກໍແລ້ວແຕ່ເນາະ ຝາກໜຸ່ມໆໃຫ້ທຸກຄົນມາໂອ້ລົມມາສຶກສາດູໃຈກັນເນາະ ເປັນອົກເປັນໃຈກັນວ່າກັນໄປຫັ້ນແຫຼະເນາະ. ໂດຍ. ຢາກສ້າງຄອບຄົວ ຢາກມາຢູ່ພີ້ ຫຼືວ່າຢາກພາໄປຢູ່ພຸ້ນ ຄຸຍກັນ ຕົກລົງກັນເນາະ. ໂດຍ. ເຮົາກໍເປັນສະພານໃຫ້ໄດ້ ນີ້ແຫຼະເປັນສະພານໃຫ້ບ່າວສາວນີ້ໄດ້ໂອ້ໄດ້ລົມກັນ ແລ້ວກໍໄດ້ສຶກສາໄດ້ຄຸຍກັນເນາະ. ສ່ວນເລື່ອງຂອງຫົວໃຈກໍຂຶ້ນຢູ່ກັບສາວໜູນ້ອຍກັບໜຸ່ມໂສດຈະຕົກລົງກັນແນວໃດເນາະ. ແຕ່ວ່າກັນເອງຕົວນີ້ ເມື່ອລາວນີ້ກໍຖືວ່າຊິບໍ່ມີຫຍັງຫຼາຍ ຫຼືວ່າມີຫຍັງເພີ່ມເຕີມຢາກຖາມເພິ່ນອີກບໍ່? ຄືຊິບໍ່ມີເນາະ. ຄັນບໍ່ມີນະຄັບ ກໍຊິໄດ້ຂໍຈົບຄລິບ ຍຸຕິໄວ້ເທົ່ານີ້ກ່ອນ ມື້ໜ້າມື້ໃດຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ສະບາຍດີກ່ອນ. ໂອເຄ ສາວນ້ອຍ ເອົາ ສະບາຍດີ. ສະບາຍດີ. ໂດຍ.